ສະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ກະບັນຍາກາດແຫ້ງແລ້ງ ໄດ້ປ່ອຍແບ້ກິນຫຍ້າຢູ່ຄັງ. ສະພາບກໍເປັນແນວນີ້ລະ ຫຍ້ານະ ເບິ່ງເອົາ ແຫ້ງແລ້ງຫຼາຍ ເບິ່ງ ບໍ່ມີຫຍ້າຂຽວໃຫ້ກິນ ມີແຕ່ຫຍ້າແຫ້ງດຽວນີ້ ຈຳເປັນ. ແບ້ນ້ອຍຫຼາຍ ເອົາໄປໃຫ້ໝູ່ແບ້ນ້ອຍກິນເນາະ. ແບ້ ນີ້ກໍແມ່ໜຶ່ງ ພໍ່ພັນພຸ້ນ ເບິ່ງວຽກພໍ່ພັນ ດຸດຕົ້ນໄມ້ຫຼິ້ນ. ແບ້ຜູ້ນ້ອຍ ກໍແມ່ມານເດ້ ນີ້ກໍແມ່ມານ. ຍາມແລ້ງ ຕອນນີ້ກຳລັງເຂົ້າເດືອນໜຶ່ງ ສະພາບເດືອນໜຶ່ງ ສວນກ້ວຍ. ບໍ່ໄດ້ຢູ່ສອງມື້ ບັນຍາກາດແບ້ກິນຫຍ້າ ກິນເປັນຕາແຊບພຸ້ນ. ຂະໜາດບໍ່ມີຫຍ້າໄດ໋ນີ້ ເອົາມັນກິນ. ຄ່ອຍຄ່ຳຍາມແລງ. ລ້ຽງແບ້. ງາມແບ້ເນາະ. ມີຄວາມສຸກໃນການລ້ຽງແບ້. ຕອນນີ້ກໍຕ້ອງການປ່ອຍແບ້ອອກ ແມ່ລູກອ່ອນ ໃຜສົນໃຈຕິດຕໍ່ມາ. ແຫ້ງແລ້ງບໍ່ມີຫຍ້າລະ ຕົ້ນແບ້ ບໍ່ຮູ້ຊິກິນທາງໃດນີ້. ກີ້ກໍຊອຍກ້ວຍ ຊອຍຕົ້ນກ້ວຍເດ້ ຄືຕົ້ນກ້ວຍນັ້ນນະ ຊອຍໃສ່ຫາງ ຊອຍໃສ່ຫາງແລ້ວໃຫ້ແບ້ກິນ. ຕັ້ງໃຈກິນຂະໜາດ. ແຕ່ລະໂຕກິນຕາແຊບ. ຊຸມໄພ. ຄົນທີ່ຕັ້ງໃຈກິນຂະໜາດ. ນີ້ ຄ່ອຍຄ່ຳຍາມແລງ ຢູ່ ສວນ. ນີ້ກໍແມ່ມານ ສີແດງ. ແບະ ກຳລັງຊິລ້ອມຮົ້ວ ຕັດໄມ້ໄຜ່ມາລ້ອມຮົ້ວບໍ່ໃຫ້ແບະອອກເດ້ ໄມ້ໄຜ່ ລ້ອມຮົ້ວຕົວນີ້ນີ້ແຫຼະ. ຝາກທ່ານຜູ້ຊົມກົດຕິດຕາມຊ່ອງ ຕາມໄປເບິ່ງແບະຂອງເຮົາ. ຂໍຂອບໃຈ.